ຕັ້ງກະຊາງດີໆເດີ ຕັ້ງເສົາໃຫ້ ຫຍັບຂຶ້ນໄວໆ ຫຼີກລ່ຽງໄວໆ. ສະບາຍດີທ່ານຜູ້ຊົມເນາະ ທີ່ເຂົ້າມາຊົມເຊຍຕອນນີ້ ຢ່າລືມກົດໄລກົດແຊໄປ. ຕອນນີ້ຢູ່ ເຂົາເລີ່ມທຳການແຂ່ງຂັນຂອງ U10 ແລ້ວເຈົ້າ. ຢ່າລືມກົດໄລກົດແຊໄປເດີ. ຕອນນີ້ມີຝົນອາກາດນະເຈົ້າເນາະ. ຕອນນີ້ຢູ່ທີ່ພີກ ຢູ່ທີ່ອາຊີ ອາຊີມາໃຫ້ທີ່ກ້ວຍ ກ້ວຍມາໃຫ້ອາຊີຄັ້ງໜຶ່ງ ໃຫ້ທີ່ທັນວາ ໃຫ້ທີ່ພີກ ພີກໃຫ້ທີ່ອາຊີ. ຕອນນີ້ກະແຂ່ງຂັນເຮົາຫາກໍເລີ່ມ ສາຍແບ່ງກຸ່ມນັດແລກເດີເຈົ້າ ເຈີກັບຟູໂຈເດີເຈົ້າ. ຢູ່ທີ່ພີກ ພີກມາໃຫ້ທີ່ອາຊີ ທັນວາໄປແລ້ວ ທັນວາຊິໄດ້ຫຼືບໍ່? ທັນວາໄປລູກນີ້ ມັນຍັງບໍ່ວິດເທື່ອ. ພີກມາທີ່ອາຊີຄັ້ງໜຶ່ງ ຊິຂຶ້ນມາໃຫ້ທີ່ກ້ວຍ ກ້ວຍຍາວໆ ຂ້າມຟາກໄປໃຫ້ຟີ ຟີ ເອົາຢູ່ທີ່ນາຍເນາະ ນາຍມາໃຫ້ທີ່ຕາຊົງ ເສຍບານໄປ ບານເສຍໃຫ້ຄູ່ຕໍ່ສູ້ຂອງຟູໂຈ. ຢູ່ທີ່ດ້ານຫຼັງຂອງຟູໂຈ ມາທີ່ແດນກາງ ສະກັດບານໄດ້ບໍ່? ຢູ່ທີ່ທັນວາ. ຕອນນີ້ເຮົາມາເລີ່ມແຂ່ງແບ່ງກຸ່ມແລ້ວເຈົ້າ. ໃນເລີ່ມການແຂ່ງຂັນນັດແລກຂອງເຮົາ ພໍແຕ່ມາຮອດ ນ້ອງໆກໍເລີ່ມແຂ່ງຂັນເລີຍເຈົ້າ. ບໍ່ມີເວລາພັກເນາະ ກິນເຂົ້າແລ້ວກໍພັກໜ້ອຍໜຶ່ງ ແລ້ວມາກິນເຂົ້າ. ຕອນນີ້ຢູ່ທີ່ຟີ ທີ່ເອົາໄປທີ່ທັນວາ ທັນວາຄ່ອຍມາຕິດບລັອກ ເປັນບານເຕະແຈຂອງ WAG ນາຄາ ລຸ້ນອາຍຸບໍ່ເກີນ 10 ປີເຈົ້າ. ຕອນນີ້ເຮົາຈະເຕະຢູ່ຕັ້ງດຽວ ນັດໜຶ່ງມີຢູ່ 20 ນາທີເຈົ້າ. ເອົາອັນດັບ 1 ຮອດອັນດັບ 4 ເຂົ້າຮອບເດີເຈົ້າ. ຈັກແປດທີມ ມີແປດທີມເດີເຈົ້າເດີ ແຊ້ມຊົນແຊ້ມເຈົ້າ. ນີ້ບາງກອກ ອະນຸລັກຢືນຢູ່ທີ່ໝາກຫວ່ານ ຈະຮັບໜ້າທີ່ເປີດເຕະມຸມເຂົ້າມາ ເປີດເຂົ້າມາຢູ່ທີ່ ຈະຍິງໄດ້ບໍ່? ຢູ່ທີ່ຟີ ຟີມາໃຫ້ທີ່ກ້ວຍ ໄປທີ່ອາຊີ ໄປທີ່ຟີຄັ້ງໜຶ່ງ ແຕ່ວ່າຢູ່ທີ່ຟີ ຢູ່ທີ່ທັນວາ ມາທີ່ດ້ານຫຼັງ ທີ່ພີກ ພີກຈະໄປໄດ້ບໍ່? ພີກຍັງຢູ່ທີ່ພີກຢູ່ ພີກໄປເອົາເຂົ້າມືຜູ້ຮັກສາປະຕູ. ຕອນນີ້ສະພາບອາກາດກໍມີຝົນໂປຣຍລົງມານະເຈົ້າ. ຢູ່ທີ່ແດນກາງຂອງຄູ່ຕໍ່ສູ້ ປ່ອຍບໍ່ໃຫ້ຜ່ານ ຢູ່ທີ່ນາຍ ນາຍທີ່ພີກ ພີກສົ່ງໃຫ້ທັນວາ ແຕ່ບໍ່ຜ່ານ. ຢູ່ທີ່ອາຊີ ອາຊີສົ່ງໃຫ້ທັນວາ ຈະເອົາບານໄດ້ບໍ່? ຍັງໄດ້ຢູ່ ເຕະບານອັດ ເປັນບານຕັ້ງເຕະແຈ. ເຮີ້ຍ ເຮົາກັບໄປຫຼັງນະນາຍ ນາຍ ກັບຫຼັງຫຼາຍໂພດ ຊ່ອງນີ້ເຄື່ອນທີ່ ຊ່ອງດຽວໄດ້ບອກ ຕັ້ງເຕະແຈ. ເຕະແຈເຂົ້າມາ ຕັ້ງເຕະແຈອີກຄັ້ງໜຶ່ງ. ເຂົາລຽກຜິດ ທັນວາໜີແມ່. ຕອນນີ້ເວລາກະຍັງບໍ່ຮອດ 5 ນາທີແລ້ວເຈົ້າ. ຕອນນີ້ເຮົາຈະມີເຕະຢູ່ຕ່າງດຽວເຈົ້າເດີ. ມາອີກຄັ້ງໜຶ່ງ ຢູ່ທີ່ລັກກີ້ ເປັນວານ ວານຕັ້ງເຕະແຈ ວານຕັ້ງເຕະລັກກີ້ ວານເຂົາເຈົ້າ. ບ້ານເຂົານະ ບ້ານເຂົາເຈົ້າເອີຍ ລັກກີ້ຖອຍແມ່. ການຕັ້ງເຕະຂຶ້ນມາຂອງຄູ່ຕໍ່ສູ້ ໃຫ້ເຫັນບໍ່ ເຕະວ່າງນະ ຍັບຂຶ້ນອີກ. ສະກໍຕອນນີ້ແມ່ນຍັງຢູ່ 0 ປະຕູຕໍ່ 0 ເຈົ້າ. ຈະມີຢູ່ຕ່າງດຽວ ແລະ ເວລາຈະແມ່ນ 20 ນາທີເຈົ້າ. ລັກກີ້ໄລ່ບານ ສາດຍາວຂຶ້ນມາ ຕັດບານບໍ່ໄດ້ ທີ່ທັນວາ ທັນວາຈະໄປຫຼືບໍ່? ຢູ່ທີ່ພິກ ພິກກັນມາໃຫ້ທີ່ນາຍ ນາຍລ້ຽງມາ ນາຍລ້ຽງມາ ຈະໄປໄດ້ຫຼືບໍ່? ເຂົ້າສອງຄົນ ອັນນີ້ນາຍຍັງພັນຢູ່ ນາຍເປີດເຂົ້າມາແຕ່ຕິດບລັອກ ເປັນບານຕັ້ງເຕະແຈຂອງເຮົາ. ສະກໍຕອນນີ້ມັນຍັງຢູ່ 0 ປະຕູຕໍ່ 0 ເຈົ້າ. ເປັນລາຍການແຊ້ມຊວນແຊ້ມ ມີຢູ່ແປດທີມເຈົ້າ ເອົາອັນດັບ 1 ຫາ 4 ຢູ່ທີ່ລັກກີ້ ຮັບໜ້າທີ່ເປີດມຸມ. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ WIG ນາຄາຂອງເຮົາ ລຸ້ນອາຍຸບໍ່ເກີນ 10 ປີເຈົ້າ. ລາຍການຕໍ່ມາ ຕອນນີ້ເຮົາມາສູ່ເກມເຈົ້າ. ລັກກີ້ຈະເປັນຜູ້ທຳໜ້າທີ່ເປີດບານເຕະແຈ ເປີດຍາວເຂົ້າມາ ວັນທີ 20 ແລກ ຖືກ ບານຍັງບໍ່ອອກ ຢູ່ທີ່ຟີ້ ຟີ້ຈະຍິງຫຼືບໍ່? ຟີ້ຍິງແລ້ວນີ້ ຍັງຕິດຜູ້ຊ່ວຍ ແຕ່ສັບໄປຮຽບຮ້ອຍ ໂກ ຕອນນີ້ເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0 ຈາກລູກຍິງຂອງທັນວາ ຫຼື ອາຊີ ຍິງທີນີ້ ຈະເປັນອາຊີຍິງເນາະ. ເຮົາຂຶ້ນນຳຂອງຟູໂຈ້ເນາະ ແມ່ນຕາ ແມ່ນຕາ ຟູໂຈ້ເຈົ້າ. ເຮົາຂຶ້ນນຳຟູໂຈ້ໄປແລ້ວ 1 ປະຕູຕໍ່ 0 ເຈົ້າ ຈາກລູກຍິງຂອງອາຊີ ໝາຍເລກ 9. ໂອກາດມີສັນຍານເປີດຍາວຂຶ້ນມາ ຈະໃຫ້ປ່ອຍບານຫຼືບໍ່? ຍັງຢູ່ທີ່ພິກ ພິກໄປດ້ວຍ ພິກໃຫ້ທີ່ຟີ້ ຟີ້ໄປ ເອົາ ໃຫ້ໄປທີ່ນາຍ ນາຍຍັງຈະລ້ຽງບານໄປຜ່ານຫຼືບໍ່? ນາຍຈະຜ່ານໄດ້ຫຼືບໍ່? ແຕ່ຍັງຄອງຢູ່ ບານຢູ່ ຍັງຢູ່ທີ່ນາຍ ນາຍນັ້ນ ນາຍຍິງໄກ ເປັນບານຕິດ ເປັນບານຕັ້ງເຕະມຸມຂອງເຮົາ. ລັກກີ້ຈະເຮັດໜ້າທີ່ເຕະມຸມອີກຄັ້ງໜຶ່ງ. ຂໍຂອບໃຈທ່ານຜູ້ຊົມເຂົ້າມາ 300 ກວ່າຄົນເຈົ້າ 360 ຄົນ. ຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈໃຫ້ນ້ອງໆ WIG ນາຄາຂອງເຮົາ. ພຽງປຸ່ມດຽວທີ່ກົດໄລກົດແຊ ນັ້ນເປັນກຳລັງໃຈຂອງທ່ານ ເພື່ອໃຫ້ກຳລັງໃຈນ້ອງໆເຮົາເນາະ. ຕອນນີ້ກັບມາສູ່ເກມອີກຄັ້ງໜຶ່ງ. ນ້ອງເຕະມາເທົ່າໃດ ເຈົ້າກໍຮູ້ຕົວມັນເຕະມາເທົ່າໃດ. ຟີ້ຊິອອກໄປຫຍັງຟີ້ ມາແມ່. ລັກກີ້ເປັນຜູ້ຮັບໜ້າທີ່ເຕະມຸມ ເປີດຍາວເຂົ້າມາ ຖືກສະກັດອອກໄປ. ແຕ່ຄຸນປິ່ນມີຄອມມາໂຫຼດໄຟล์ เลยสามารถส่งรูปได้ ມັງກອນແມ່ນໂຕສຳຮອງເດີເຈົ້າ. ຕອນນີ້ສະກໍເຮົາແມ່ນຍັງນຳຢູ່ 1 ປະຕູຕໍ່ 0 ເຈົ້າ. ເຮົາຂຶ້ນນຳຢູ່ເດີເຈົ້າ. ເຮົາຍັງເຕະຢູ່ປະເທດຈີນນະເຈົ້າ. ຕອນນີ້ເຮົາຢູ່ທີ່ປິງຊຽນເຈົ້າ. ມາລາຍການແຊ້ມຊວນແຊ້ມ ລຸ້ນອາຍຸບໍ່ເກີນ 10 ປີ. ເປັນບານສະກັດອອກ ເປັນບານໂຍນຂອງເຮົາອີກຄັ້ງໜຶ່ງ. ຕອນນີ້ເຮົາເຕະຢູ່ເດີ່ນຫຍ້າທຽມເດີເຈົ້າ. ເປັນບານໂຍນ ຢູ່ທີ່ກ້ວຍ ກ້ວຍມາໃຫ້ທີ່ທັນວາ ຢູ່ທີ່ພິກ ພິກໂຍນໃຫ້ ຢູ່ທີ່ພິກຄັ້ງໜຶ່ງ. ພິກຈະໄປຫຼືບໍ່? ຢູ່ທີ່ນາຍ ນາຍຍັງໄປບໍ່ຫວິດ ເຂົ້າຮຸມສອງ ແຕ່ຍັງຢູ່ ຖືກສະກັດມາ ຍັງຢູ່ທີ່ອາຊີ ຍັງຢູ່ທີ່ພີ້ ສົ່ງໃຫ້ທີ່ພິກ ພິກສົ່ງໃຫ້ທີ່ນາຍ ນາຍໃຫ້ທັນວາ ທັນວາຈະທັນຫຼືບໍ່? ທັນວາຕັດເຂົ້າມາ ບານສະກັດອອກ ບານຕັ້ງເຕະແຈ້ຂອງເຮົາຄັ້ງໜຶ່ງ. ເປີດມາໃຫ້ທີ່ຟີ້ ຟີ້ຈະຍິງໄດ້ບໍ່? ຟີ້ມາທີ່ ເຂົ້າຊ້າຍ ນາຍຈະຍິງໃສ່ໄດ້ບໍ່? ຖືກສະກັດ ຍັງຂອງທີ່ຟີ້ ຟີ້ຈະຍິງໄດ້ບໍ່? ຟີ້ ຟີຍິງນີ້ຕິດບລັອກ ນີ້ພີກ ພີກຍິງໄປຄ່ອຍເກີນໄປ ເຂົ້າມືຜູ້ຮັກສາປະຕູ ຂອບໃຈ 400 ຄົນຕອນນີ້ ຢ່າລືມກົດໄລກົດແຊ ກຳລັງໃຈໃຫ້ນ້ອງໆ WEG ຂອງເຮົາ ບານອອກມາຈະທັນຫຼືບໍ່ ບານບໍ່ທັນ ເວລາໂຍນຂອງຄູ່ຕໍ່ສູ້ ພີກ ພີກຈະໄປໄດ້ບໍ່ ພີກອອກມາ ພີກຈະຕັດເຂົ້າມາໄດ້ບໍ່ ພີກຕັດເຂົ້າມາ ຍັງຄາຜູ້ຮັກສາປະຕູ ຂໍໂທດ ຍັງຄາຄູ່ຕໍ່ສູ້ ແຕ່ຍັງຢູ່ທີ່ຟີ ຟີໃຫ້ທີ່ນາຍ ນາຍຈະຍິງເອງຫຼືບໍ່ ນາຍຈັບບານຢູ່ ນາຍໃຫ້ທີ່ອາຊີ ອາຊີໃຫ້ທີ່ທັນວາ ທັນວາຍັງຮັກ ຢູ່ທີ່ ເປີດຍາວເຂົ້າມາ ຢູ່ທີ່ຟີກ ຍິງເອງຫຼືບໍ່ ຊ້າເກີນໄປ ຢູ່ທີ່ອາຊີ ໃຫ້ມາທີ່ກ້ວຍ ກ້ວຍໃຫ້ທີ່ຟີ ຟີໃຫ້ມາທີ່ອາຊີ ອາຊີຍິງຢູ່ບໍ່ ອາຊີໃຫ້ມາທີ່ທັນວາ ແຕ່ບໍ່ທັນ ໄປບານອອກຂ້າງ. ໂຍນອອກໄປທີ່ຫຼັງ ເປີດເຄຍຍາວຂຶ້ນມາ ຢູ່ທີ່ກ້ອຍ ກ້ອຍໃຫ້ໄປທີ່ຟີ ຟີສົ່ງໃຫ້ທີ່ທັນວາ ທັນວາໃຫ້ມາທີ່ອາຊີ ອາຊີໃຫ້ໄປທີ່ຟີອີກຄັ້ງໜຶ່ງ ຟີໃຫ້ມາທີ່ອາຊີ ມາເປີດຍາວມາຕິດບລັອກ ຟີຈະໄດ້ຢູ່ບໍ່ ບານຄູ່ຄິກຢູ່ໜ້າໂກນ ຍັງຢູ່ທີ່ລັກກີ້ ລັກກີ້ຈະໄດ້ບານບໍ່ ຖືກເຂົ້າບານແຕ່ບໍ່ຟາວ ຖືກເຂົ້າບານຢູ່ ຍັງຢູ່ຂອງທີ່ຄູ່ຕໍ່ສູ້ ຍັງສົ່ງບານໄປຢູ່ ແຕ່ຢູ່ທີ່ພີກ ພີກຍິງນີ້ຈະເຂົ້າຫຼືບໍ່ ແຕ່ຖືກເຊບໄດ້ຂອງຜູ້ຮັກສາປະຕູ ຍິງບານງາມຫຼາຍ ແຕ່ບານຄ່ອຍເກີນໄປ. ຕອນນີ້ເຮົາເຕະຢູ່ທີ່ພິງສຽນເດີເຈົ້າເດີ ຢູ່ອີກເມືອງໜຶ່ງເຈົ້າ. ຕອນນີ້ເຮົາຂຶ້ນນຳໄປແລ້ວ 1 ປະຕູຕໍ່ 0 ເຈົ້າ ຢູ່ທີ່ນາຍ ນາຍສາກບານຍາວເກີນໄປ ຍັງຢູ່ທີ່ນາຍຢູ່ ນາຍຈະຄອດເຂົ້າມາຢູ່ ນາຍຄອດເຂົ້າມາ ອຸ້ຍ ບານຜ່ານເຂົ້າໜ້າມາ ບໍ່ມີຜູ້ເຂົ້າມາຕັດບານເຂົ້າເນາະ. ຕອນນີ້ເຮົາຂຶ້ນນຳພູໂຈ້ໄປແລ້ວ 1 ປະຕູຕໍ່ 0 ເດີເຈົ້າ ຈາກຍິງຂອງທັນວາ ໄປບານຕັ້ງເຕະ ໄປບານຕັ້ງເຕະຂຶ້ນມາຈາກໜ້າປະຕູຂອງຄູ່ຕໍ່ສູ້ ບານນີ້ຢູ່ທີ່ ອ້າວ ບໍ່ເຂົ້າໃຈກັນ ຢູ່ທີ່ ໃຫ້ທີ່ລັກກີ້ ທັນວາຈະທັນຫຼືບໍ່ ຕັດເຂົ້າມາ ອຸ້ຍ ຄ່ອຍເກີນໄປ ລັກກີ້ເຂົ້າບລັອກ ລັກກີ້ໃຫ້ທີ່ທັນວາ ເປີດຍາວ ຈະອອກມາໄດ້ບໍ່ ຖືກເຄຍອອກມາ ຍັງຢູ່ທີ່ອາຊີ ມາໃຫ້ທີ່ພີກ ພີກ ອຸ້ຍ ພີກຈະຈັບບານຍາວເກີນໄປເນາະ ຈັບບານບໍ່ດີ ຢູ່ທີ່ອາຊີ ມາທີ່ກ້ວຍ ມາທີ່ອາຊີຄັ້ງໜຶ່ງ ເອົາມາທີ່ທັນວາ ໃຫ້ທີ່ອາຊີ ອາຊີຈະຄອດເຂົ້າຫຼືບໍ່ ໃຫ້ທີ່ທັນວາ ເປັນບານລ້ຳໜ້າຂອງທັນວາ. ຄັນເປີດບານເປີດແບບນີ້ນະ ເທື່ອໜ້ານະ. ນ້ອງ U12 ເຮົາແມ່ນເດີນທາງກັບມື້ນີ້ເດີ ເດີນທາງກັບລາວມື້ນີ້ເຈົ້າ. ເປີດບານຕັ້ງເຕະລ້ຳໜ້າຂອງຄູ່ຕໍ່ສູ້ ເປີດເຂົ້າມາແຕ່ບໍ່ວິກ ພີກ ພີກໃຫ້ໄປທີ່ນາຍ ນາຍຫຼອກໃຫ້ທີ່ຟີ ແຕ່ບໍ່ວິກຄູ່ຕໍ່ສູ້ ຍັງຢູ່ທີ່ພີກ ພີກມາໃຫ້ທີ່ອາຊີ ອາຊີລ້ຽງເຂົ້າໄປ ຍັງຢູ່ທີ່ອາຊີ ຢູ່ທີ່ນາຍ ນາຍຍິງຊື່ປະຕູ ຢູ່ທີ່ພີກ ພີກຈະຍິງເອງບໍ່ ພີກຍິງເອງນີ້ ຂ້າມຄານໄປ. ຂອບໃຈ 483 ຄົນ ຕອນນີ້ເຂົ້າມາ ຕອນນີ້ແມ່ນເຮົາຕົກຮອບຊິງໄປແລ້ວເນາະເຈົ້າ ແຕ່ວ່າຕອນນີ້ເຮົາສາມາດຊິງໄດ້ອັນດັບ 5 ເອົາໄດ້ເຈົ້າເດີ ທັງສອງລຸ້ນເຈົ້າ. ຕອນນີ້ກັບມາສູ່ການແຂ່ງຂັນອີກຄັ້ງໜຶ່ງ ບານຕັ້ງເຕະຈາກປະຕູ ເຕະຍາວຂຶ້ນມາ ແຕ່ບໍ່ວິດ ພີກ ພີກສົ່ງໃຫ້ທີ່ພີ ພີ ພີຈະໄປໄດ້ຫຼືບໍ່? ພີໄປເອງ ພີສົ່ງບານໃຫ້ໃຜກໍບໍ່ຮູ້ ຕອນນີ້ຢູ່ທີ່ພິກ ພິກໃຫ້ພີ ພີໃຫ້ທີ່ພິກ ພິກສາກໄປເອງ ແທງໃຫ້ ແຕ່ບັງອອກໄປ ເປັນບານຕັ້ງເຕະ. ໄປ ຍືດອອກອີກ. ບານຕັ້ງເຕະຂຶ້ນມາຈາກຜູ້ຮັກສາປະຕູ ແຕ່ບໍ່ບິດ ຟີ ຟີໄດ້ບານ ຟີມາໃຫ້ທີ່ພິກ ພິກໃຫ້ທີ່ຟີຄືນ ຟີກະຊາກມາ ຟີກະຊາກ ຈະຍິງຫຼືບໍ່? ຈະຍິງຫຼືບໍ່? ລາກໄປ ແຕ່ບໍ່ບິດ ຄູ່ຕໍ່ສູ້ ຢູ່ທີ່ນາຍ ຢູ່ທີ່ຟີ ຈະໄດ້ບໍ່? ລັກກີ້ເຂົ້າບານ ເຄຍອອກມາ ຢູ່ທີ່ພິກ ພິກຍິງເອງບໍ່? ໃຫ້ທີ່ທັນວາ. ໄດ້ບານຕັ້ງເຕະຈາກຜູ້ຮັກສາປະຕູ ດິນບານສັ້ນ ລັກກີ້ບີບ ຢູ່ທີ່ທັນວາ ທັນວາຈະໄດ້ບໍ່? ອຸ້ຍ ທັນວາຈັບບານບໍ່ດີ ບານແລກ ຄືນມາໃຫ້ທີ່ອາຊີ ໃຫ້ທີ່ພິກ ພິກໃຫ້ທີ່ຟີ ຟີຈະຍິງເອງຫຼືບໍ່? ຟີກັບມາໃຫ້ພິກ ພິກໃຫ້ຟີຄັ້ງໜຶ່ງ ແຕ່ຕິດບລັອກ ຍັງຢູ່ທີ່ຟີ ຟີຢູ່ທີ່ພິກ ຟີສົ່ງໃຫ້ທີ່ອາຊີ ອາຊີໃຫ້ທີ່ທັນວາ ທັນວາຈະເປີດເຂົ້າມາແລ້ວ ເປີດເຂົ້າມາ 22 ຈະມີຊ້ຳ ອຸ້ຍ ບານບໍ່ດີເນາະ ໂຕນີ້ເຕະອອກໄປ ເປັນບານຍິງທີ່ບໍ່ດີ ແຕ່ກໍບໍ່ເປັນຫຍັງ. ຕອນນີ້ສະກໍ WG ນະຄັບ ເຮົາລຸ້ນອາຍຸບໍ່ເກີນ 10 ປີ ຂຶ້ນນຳຟູໂຈໄປແລ້ວ 1 ປະຕູຕໍ່ 0 ເຈົ້າ. ເວລາຕອນນີ້ກະຫຍັບໆໃກ້ເຂົ້າມາແລ້ວເຈົ້າ. ຕອນນີ້ເຮົາຈະເຕະຕັ້ງດຽວ ເວລາຈະມີຢູ່ 20 ນາທີແລ້ວເຈົ້າ. ເຕະແລ້ວ ມີແຕ່ຕັ້ງດຽວເລີຍເຈົ້າເດີ ຢູ່ທີ່ອາຊີ ອາຊີມາທີ່ທັນວາ ທັນວາໃຫ້ທີ່ພິກ ພິກໄປເອງ ຫັກດອກ ໄປເອງຈະໄດ້ຫຼືບໍ່? ຖືກສຽງນີ້ ກຳມະການວ່າແນວໃດ? ກຳມະການບໍ່ຟາວ ແຕ່ຍັງຢູ່ທີ່ຟີ ຍັງຢູ່ທີ່ ກ້ອຍ ຢູ່ທີ່ພິກ ພິກໃຫ້ທີ່ຟີ ຟີໃຫ້ໄປທີ່ນາຍ ໃຫ້ທີ່ຟີອີກຄັ້ງໜຶ່ງ ຟີປ່ຽນຟາກມາໃຫ້ທີ່ອາຊີ ອາຊີໃຫ້ໄປທີ່ພິກ ພິກຈະໄປຫຼືບໍ່? ແຕ່ວ່າຍາກເກີນໄປ ແຕ່ຢູ່ທີ່ທັນວາ ມາທີ່ອາຊີ ທີ່ຟີ ສອງໃຫ້ໜຶ່ງສອງ ອຸ້ຍ ບານບໍ່ໄປ ໃຫ້ຈ່າຍແລ້ວບໍ່ໄປເນາະ. ຕອນນີ້ການແຊນ ໄດ້ການແຊນຊົນແຊນເນາະເຈົ້າ ຈ່າຍໃຫ້ທີ່ທັນວາ ແຕ່ຍ້ອນຫຼັງເກີນໄປ ບານນີ້ຢູ່ທີ່ແບັກຊ້າຍ ແຕ່ຖືກສະກັດອອກໄປ ເປັນບານໂຍນຂອງຟູໂຈ. ຟູໂຈໂຍນມາຫາໝາຍເລກ 7 ແຕ່ວ່າໂຍນເກີນຫຼັງ ແຕ່ບໍ່ບິດຂອງ ຍັງຢູ່ທີ່ພິກ ພິກໄປທີ່ຟີ ຟີໃຫ້ທີ່ພິກຄັ້ງໜຶ່ງ ທີ່ຟີ ຟີ ພິກໃສ່ໄດ້ບໍ່? ຟີຈະຍິງໄດ້ບໍ່? ຟີຍິງເອງນີ້ ອຸ້ຍ ບານອອກຂ້າງໄປ. ຍັງບວກສະກໍເພີ່ມຂຶ້ນບໍ່ໄດ້ເນາະຕອນນີ້ ແຕ່ທາງ WG ນະຄັບ ລຸ້ນອາຍຸບໍ່ເກີນ 10 ປີ ຍັງບຸກຢ່າງຕໍ່ເນື່ອງ. ຕອນນີ້ທາງ WG ນະຄັບ ເຮົາກໍເລີ່ມມີການປ່ຽນໂຕແລ້ວ ຈະເອົາມັງກອນເຂົ້າໄປຫຼິ້ນ ແລ້ວຈະປ່ຽນໃຜມາແທນ ຈະປ່ຽນທັນວາອອກ ເອົາມັງກອນເຂົ້າໄປແທນ. ມັງກອນເຂົ້າໄປຫຼິ້ນແທນ ທັນວາອອກ ເອົາມາທີ່ມັງກອນ ມັງກອນຍັງສະກັດບານຢູ່ທີ່ ອອກໄປທີ່ພິກ ຟີ ຟີຍັງຈັບບານ ບານແລກບໍ່ໄດ້ເທື່ອ. ທີ່ກ້ວຍ ກ້ວຍໃຫ້ທີ່ນາຍ ນາຍຍ້ອນໃຫ້ທີ່ຟີ ຟີສົ່ງບານເພື່ອດອດ ຍັງຢູ່ທີ່ພິກ ພິກຈະໄປເອງໄດ້ຫຼືບໍ່? ມັງກອນຈະໄດ້ບໍ່? ມັງກອນໄປເອງ ມັງກອນຍັງຂໍຄິກຢູ່ໜ້າໂກນ ຍັງລົມຢູ່ ຢູ່ທີ່ລັກກີ້ ທັນວາ ຢ່າວາງໄອ້ແມ່ ທັນວາ ອອກ ອອກມາເລີຍ ຢູ່ທີ່ຟີ ຟີຍິງເອງຫຼືບໍ່? ໄດ້ໂອກາດ ໂອ້ ບໍ່ຍິງເນາະ ຢູ່ທີ່ນາຍ ຢູ່ທີ່ພິກ ພິກໃຫ້ທີ່ນາຍ ນາຍຈະໄປເອງໄດ້ຫຼືບໍ່? ອັນຖືກສະກັດຢູ່ທີ່ນາຍ ຊິຍິງເອງໄດ້ຢູ່ບໍ່? ຢູ່ທີ່ມັງກອນ ມັງກອນ ໄປທີ່ພິກ ໄປທີ່ມັງກອນ ມັງກອນໄປທີ່ອາຊີ ອາຊີຍິງເຂົ້າໄດ້ບໍ່? ອາຊີປ່ຽນມາ ແຕ່ບໍ່ວິດ ຢູ່ທີ່ກ້ວຍ ເປີດຍາວໃຫ້ທີ່ລັກກີ້ ຢູ່ທີ່ມັງກອນ ມັງກອນລົບໄປ ບໍ່ຟາວ ຢູ່ທີ່ກ້ວຍ ຢູ່ທີ່ນາຍ ທີ່ຟີ ຢູ່ທີ່ພິກ ພິກຈະຈົບໄດ້ບໍ່? ພິກຈົບເອງນີ້ ໂອ້ຍ ບານສະຫຼັບ ເປັນບານ ກຳມະການເປົ່າໝົດເວລາ ເຮົາເອົາຊະນະຟຸງໂຈໄປ 1 ປະຕູຕໍ່ 0 ໂດຍການຍິງຂອງທັນວາ. ໝົດເວລາແລ້ວ. ຕອນນີ້ເຮົາເອົາຊະນະນັດແລກໄປ ເອົາຊະນະຟຸງໂຈໄປ 1 ປະຕູຕໍ່ 0 ໂດຍການຍິງຂອງທັນວາ. ຕອນນີ້ກະເປີດມານັດແລກກະຖືວ່າເອົາຊະນະ ຜົນງານດີເນາະ ເອົາຊະນະ 1 ປະຕູຕໍ່ 0 ໄປ. ຕອນນີ້ສະພາບອາກາດກະໜາວເຢັນເນາະ ແລ້ວກະມີລົມຕົກລົງມາເປັນຝອຍໆໜ້ອຍໜຶ່ງເນາະ. ນີ້ທາງນ້ອງໆກໍມາທຳການເຄົາລົບຂອບໃຈບັນດາອາຈານຄູ່ຕໍ່ສູ້ ແລະ ທາງນ້ອງເຮົາກໍໄປຂອບໃຈໂຄ້ດຂອງຄູ່ຕໍ່ສູ້ເຊັ່ນດຽວກັນ. ຕອນນີ້ອາກາດຍັງເລີ່ມໜາວຂຶ້ນເນາະ. ພັກອີກ 20 ນາທີ ເຕະອີກ. ໃນອີກ 20 ນາທີເຮົາຈະກັບມາໄລຟ໌ສົດອີກຄັ້ງໜຶ່ງເນາະ. ແລ້ວກໍບອກວ່າ ຕອນນີ້ເຮົາຈະກັບມາຕິດຕາມຊົມກັນອີກ 3 ໂມງຕົງຂອງປະເທດລາວເດີເຈົ້າ. ເຮົາຊະນະຝູງໂຈໄປ 1 ປະຕູຕໍ່ 0 ໃນການຍິງຂອງນ້ອງທັນວາເຈົ້າ. ເຮົາຂໍໂທດມາຍັງຜູ້ສະໜັບສະໜູນທີ່ບໍ່ສາມາດທີ່ຈະຂອບໃຈທັນໃນເຈົ້າເດີ ເພາະເວລາຂອງເຮົາມັນໜ້ອຍແຮງເຈົ້າ. ເວລາເຮົາມີຢູ່ 20 ນາທີເຈົ້າ. ແລະ ຂ້າພະເຈົ້າຈະມາຂອບໃຈອີກຄັ້ງໜຶ່ງໃນທີ່ພາຍຫຼັງ, ແຕ່ຕອນນີ້ຂ້າພະເຈົ້າຈະຂໍປິດການໄລຟ໌ສົດ ແລ້ວກັບມາພົບກັນອີກ 3 ໂມງຕົງຂອງປະເທດລາວເດີເຈົ້າ. ຕອນນີ້ຂໍຂອບໃຈ.